ະບາຍດີ. ສະບາຍດີ. ກ່ອນອື່ນເຮົາຈະມາແນະນຳຕົວກ່ອນເນາະ. ນີ້ແມ່ນທ່ານ ໄຊຍະລາ ຫົວໜ້າຝ່າຍບຸກຄະລາກອນ. ນີ້ແມ່ນທ່ານ ສັນຕິສຸກ ຫົວໜ້າຝ່າຍເຕັກນິກ. ສ່ວນອ້າຍແມ່ນທ່ານ ບຸນທອງ ຫົວໜ້າຝ່າຍການເງິນ. ເຊີນນ້ອງແນະນຳຕົວ. ເຈົ້າເນາະ, ສຳລັບຊື່ນ້ອງແມ່ນນ້ອງຊື່ທ້າວ ພອນວິໄລເນາະ. ນ້ອງໄດ້ຮັບຮູ້ວ່າທາງບໍລິສັດຂອງອ້າຍໄດ້ເປີດຮັບສະໝັກຊ່າງເນາະ, ນ້ອງກໍເລີຍໄດ້ລອງເຂົ້າມາສະໝັກນຳພວກອ້າຍເນາະໃນມື້ນີ້. ສະບາຍດີເນາະ, ຕາມອ້າຍເຫັນໃນແບບຟອມສະໝັກວຽກ ນ້ອງໄດ້ມາສະໝັກຝ່າຍສ້ອມແປງລົດຍົນ. ນ້ອງຄິດວ່ານ້ອງມີຄວາມສາມາດໃນຕຳແໜ່ງນີ້ແນວໃດແດ່? ເຈົ້າ, ສຳລັບທີ່ນ້ອງເຂົ້າມາສະໝັກວຽກໃນມື້ນີ້ເນາະ ແມ່ນນ້ອງກໍໄດ້ຮຽນຈົບມາຈາກໂຮງຮຽນເຕັກນິກວິຊາຊີບແຂວງຈຳປາສັກເນາະ. ນ້ອງຄິດວ່ານ້ອງມີຄວາມຮູ້ຄວາມສາມາດ ເພື່ອມາເຮັດວຽກນຳບໍລິສັດຂອງພວກອ້າຍເນາະ. ແລະ ອ້າຍຢາກຖາມຊ່ວງນ້ອງຮຽນເນາະ, ນ້ອງໄດ້ມີການລົງຝຶກງານ ຫຼືວ່າມີການເຮັດວຽກຫຼັງຈາກຮຽນຈົບ ປະສົບການມີແນວໃດແດ່? ສຳລັບທີ່ຜ່ານມາເນາະ ແມ່ນນ້ອງ ຊ່ວງທີ່ນ້ອງຮຽນ ແມ່ນນ້ອງໄດ້ຝຶກງານຢູ່ນຳບໍລິສັດລາວໂຕໂຍຕ້າເນາະ ພະແນກບຳລຸງຮັກສາ. ໜ້າທີ່ຮັບຜິດຊອບຂອງນ້ອງກໍແມ່ນເປັນຜູ້ຊ່ວຍຊ່າງຜູ້ອາວຸໂສ ສ້ອມແປງລົດໃຫຍ່ເນາະ ແລະ ນ້ອງຍັງມີໂອກາດໄດ້ນຳໃຊ້ເຄື່ອງມື ອຸປະກອນທີ່ທັນສະໄໝ ແລະ ຊ່ວງນ້ອງຮຽນຈົບ ແມ່ນນ້ອງກໍໄດ້ມີໂອກາດໄດ້ໄປເຮັດວຽກຢູ່ອູ່ສ້ອມແປງລົດໃຫຍ່ເນາະ ເພື່ອຫາລາຍໄດ້ເສີມ. ໂດຍ ແລ້ວອ້າຍຢາກຖາມເຖິງຈຸດແຂງຂອງນ້ອງ ທີ່ນ້ອງໄດ້ກ່າວມາ ມີດ້ານໃດແດ່? ກໍຄືໄດ້ກ່າວມາເນາະ, ນ້ອງໄດ້ໄປເຮັດວຽກນຳອູ່ສ້ອມແປງລົດໃຫຍ່ແລ້ວເນາະ, ນ້ອງຈຶ່ງເຮັດໃຫ້ນ້ອງປັບໂຕເຂົ້າກັບຄົນໄດ້ງ່າຍ, ເຊັ່ນ ການເຮັດວຽກເປັນທີມ, ການວາງໂຕ. ນອກຈາກຈຸດແຂງຂອງນ້ອງ ຍັງຮູ້ຈັກເຄື່ອງມືອຸປະກອນທີ່ທັນສະໄໝ, ຮູ້ຈັກອາໄຫຼ່ ສາມາດສ້ອມແປງໄດ້ຢ່າງວ່ອງໄວຂຶ້ນ. ແລ້ວອ້າຍຢາກຖາມວ່າ ເມື່ອນ້ອງພົບກັບລູກຄ້າທີ່ໃຫ້ສ້ອມແປງລົດເນາະ ແລ້ວພາຍໃນ 2 ຊົ່ວໂມງ ແຕ່ເຄື່ອງອາໄຫຼ່ຕ່າງຫາກຍັງບໍ່ທັນມີ, ນ້ອງຈະແກ້ບັນຫານີ້ແບບໃດ? ເຈົ້າ, ສຳລັບຄວາມຄິດຂອງນ້ອງເນາະ ແມ່ນເຮົາຈະກວດເບິ່ງເຄື່ອງອາໄຫຼ່ພາຍໃນສາງ, ຖ້າບໍ່ມີແທ້ ເຮົາຈະຕິດຕໍ່ຫາເຄື່ອງອາໄຫຼ່ໃຫ້ລູກຄ້າ ແລະ ແຈ້ງລູກຄ້າວ່າເຄື່ອງອາໄຫຼ່ນັ້ນຈະມາໃນເວລາຈັກຊົ່ວໂມງ. ແລ້ວເປັນຫຍັງນ້ອງຈຶ່ງຢາກເຮັດວຽກໃນບໍລິສັດເຮົາ? ຍ້ອນວ່ານ້ອງຢາກນຳໃຊ້ຄວາມຮູ້ຄວາມສາມາດຂອງໂຕເອງທີ່ມີເນາະ ເພື່ອຍົກລະດັບວຽກຂອງໂຕເອງໃຫ້ໄດ້ເຮັດວຽກໃນຕຳແໜ່ງທີ່ດີຂຶ້ນເນາະ, ນ້ອງກໍເລີຍຢາກເຂົ້າມາສະໝັກວຽກນຳພວກອ້າຍ. ໂດຍ. ໃນກໍລະນີທີ່ນ້ອງໄດ້ວຽກຂອງບໍລິສັດເຮົາແລ້ວ, ນ້ອງສາມາດເລີ່ມວຽກໄດ້ພາຍໃນຈັກວັນ ແລະ ນ້ອງມີຄຳຖາມຫຍັງຕື່ມອີກກັບບໍລິສັດເຮົາ? ເຈົ້າ, ສຳລັບການເລີ່ມວຽກແມ່ນທາງນ້ອງກໍບໍ່ມີບັນຫາເນາະ, ແລ້ວນ້ອງຢາກຖາມອ້າຍຕື່ມວ່າ ໃນໜ້າທີ່ຮັບຜິດຊອບວຽກຂອງນ້ອງນີ້ແມ່ນເງິນເດືອນເທົ່າໃດ ແລ້ວທາງບໍລິສັດຂອງອ້າຍແມ່ນມີສະຫວັດດີການແນວໃດແດ່ເນາະ? ສະຫວັດດີການນີ້ ທາງບໍລິສັດເຮົານັ້ນມີປະກັນສຸຂະພາບໃຫ້ ລາພັກປະຈຳປີ 15 ວັນ, ລາພັກເຈັບເປັນ 30 ວັນ, ມີປະກັນອຸບັດຕິເຫດ. ສ່ວນເລື່ອງເງິນເດືອນ ທາງບໍລິສັດເຮົາຈະປະເມີນຈາກຜົນງານ ແລະ ໃບສະໝັກຈາກແບບຟອມຂອງນ້ອງນີ້. ເພື່ອນ້ອງສະໝັກວຽກບໍ່ໄດ້ ຫຼືວ່າບໍ່ໄດ້ເຮັດວຽກນຳບໍລິສັດເຮົາ. ສ່ວນນ້ອງມີຄຳຖາມຫຍັງອີກບໍ່? ເຈົ້າ, ສຳລັບຄຳຖາມແມ່ນກະຊິມີພຽງເທົ່ານີ້ເນາະ. ໂດຍ ຖ້າບໍ່ມີຫຍັງແລ້ວ ທາງບໍລິສັດເຮົາຈະຕິດຕໍ່ ແລະ ພິຈາລະນາໃບແບບຟອມນີ້ພາຍໃນ 2 ອາທິດ ແລ້ວຈະຕິດຕໍ່ຫານ້ອງ. ເຈົ້າ. ເຕັກນິກ ສ່ວນຂ້ອຍແມ່ນ ເອົາຂ້ອຍເຂົ້າໄວ້ເນາະ. ເອົາໄວ້ ທຽບໄປນຳ ທຽບໄປນຳ. ບໍ່ລຸກ ບໍ່ຫຍັງ. ແລ້ວໄປປະເມີນເປັນເງິນເດືອນໃຫ້ ເພື່ອນ້ອງສາມາດ ເອົາ ຂໍໃໝ່. ໃຫ້ຂ້ອຍເວົ້າອັນນີ້ເລີຍບໍ່? ຕົວໄປແລ້ວ ເອົາໃໝ່ ເອົາໄດ້ບໍ່? ເອົາໃໝ່. ສັນຕິສຸກ ຫົວໜ້າຝ່າຍເຕັກນິກ ສ່ວນອ້າຍຊື່